ອົາກະແຈເຮືອນມາລັອກເນາະພີ່ນ້ອງ ເຫັນບໍ່? ຄ້າຍໆກະແຈເຮືອນເລີຍ. ຂົວປິ່ນເດີພີ່ນ້ອງ ຊື້ມາຝາກພີ່ນ້ອງຢູ່ລາວ. ອັນນີ້ກໍຂົວມັງກອນ ກະໂປເນາະ ມັງກອນ ມັງກອນພົ່ນນ້ຳ. ສະບາຍດີທຸກຄົນ ທຸກໝ່ອງທຸກບ່ອນເດີ. ມື້ນີ້ຂ້ອຍຊິພາທຸກຄົນໄປເບິ່ງຂົວຄວາມຮັກເນາະ. ຕອນນີ້ກະຢູ່ເມືອງດານັງ ປະເທດຫວຽດນາມເນາະ. ອັນນີ້ກະຂົວມັງກອນ. ເມືອງດານັງຕັ້ງຢູ່ພາກກາງຂອງປະເທດເນາະ, ມີນ້ຳຂັ້ນໃນໃຈກາງເມືອງເນາະ, ຄ້າຍໆຢູ່ສິງກະໂປພີ່ນ້ອງ. ເຂົາເຈົ້າຮຽນແບບຈາກສິງກະໂປເນາະ, ມັງກອນ ມັງກອນພົ່ນນ້ຳ. ແຕ່ມື້ນີ້ຄືຊິບໍ່ມີພົ່ນນ້ຳເນາະ, ຄືບໍ່ເຫັນ. ຢ່າລືມເດີພີ່ນ້ອງ ກົດໄລກົດຕິດຕາມຂ້ອຍແດ່ເດີ. ມື້ນີ້ກະຊິພາໄປເບິ່ງຂົວຄວາມຮັກນຳວ່າເປັນຈັ່ງໃດ. ໂອ້ ພີ່ນ້ອງ ອັນນີ້ກະເຂົາເຈົ້າມາຂາຍເຄື່ອງເນາະ. ໃຜທີ່ມາທ່ຽວຂົວຄວາມຮັກກະມາແວ່ຊື້ເປັນຂອງຝາກຂອງຕ້ອນກັບບ້ານເນາະ. ມີຂອງງາມໆ ມີໝວກນຳພີ່ນ້ອງ ມີກາຕູນ ແລ້ວກະຫຼາຍສິ່ງຫຼາຍຢ່າງ. ມາແລ້ວ ອັນນີ້ກະຂົວຄວາມຮັກນະພີ່ນ້ອງ. ຄົນຖ່າຍຮູບເຕັມນະ. ໃຜຢາກຊື້ກະແຈກະຊື້ໄດ້ເນາະ. ເປັນກະແຈ ອັນນີ້ກະ 140,000 ເນາະ. ກະ 140,000 150,000. ອັນນີ້ເຂົາເຈົ້າມາຂາຍເຄື່ອງເນາະ. ມີກະເປົານຳພີ່ນ້ອງ ກະເປົາງາມໆ. ງາມໆ ພີ່ນ້ອງ. ອັນນີ້ເຂົາເຈົ້າກໍຂາຍເນາະ. ອັນນີ້ກໍມີລາຄາຕິດຢູ່ພີ່ນ້ອງ. ລາຄາກໍ 50,000 120,000 ແລ້ວກໍ 150,000 ເນາະ. ຊື້ມາຝາກພີ່ນ້ອງຢູ່ລາວ. ບໍລິເວນນີ້ກະຂາຍກາເຟເນາະພີ່ນ້ອງ. ນີ້ເນາະ ຂົວຄວາມຮັກພີ່ນ້ອງ ເຂົາເຈົ້າໃຫ້ກະແຈເຕັມ. ກະແຈເຕັມເລີຍພີ່ນ້ອງ. ຄືຊິແມ່ນຫຼາຍປີແລ້ວເນາະ ເຂົາເຈົ້າມາລັອກໄວ້. ເຂົາເຈົ້າລັອກແລ້ວກະເຂົາເຈົ້າຊິຖິ້ມລູກມັນລົງນ້ຳເນາະ. ແຈເຕັມເລີຍພີ່ນ້ອງ ຄ້າຍໆແບບຢູ່ຍີ່ປຸ່ນເນາະ. ແຕ່ຂ້ອຍກໍບໍ່ເຄີຍໄປດອກ ມັນຊິເປັນຈັ່ງໃດ. ເຕັມເລີຍພີ່ນ້ອງ. ມີຄົນຕ່າງປະເທດເນາະ ເຂົາເຈົ້າກໍມາລໍຖ່າຍຮູບ. ມີແຕ່ກະແຈພີ່ນ້ອງ. ເບິ່ງ ຂ້ອຍຊິອ່ານສູ່ຟັງເນາະ. ອັນນີ້ໃຜ ນີ້ 27 ເດືອນ 8 ພຸ້ນນະພີ່ນ້ອງ 2019. ບາງຄົນກໍເອົາກະແຈເຮືອນມາລັອກເນາະພີ່ນ້ອງ ເຫັນບໍ່? ຄ້າຍໆກະແຈເຮືອນເລີຍ. ເສຍຄ່າປີ້ເຂົ້າເນາະ. ອັນນີ້ກະສະຖານທີ່ລວມໆ ໃຜຢາກມາກະມາໄດ້ ມີແຕ່ເສຍຄ່າເຂົາເຈົ້າເກັບປີ້ລົດເນາະ. ນ້ຳນີ້ແມ່ນ ທາງພຸ້ນແມ່ນມີທະເລເນາະ ມັນໄຫຼລົງໄປສູ່ແມ່ນ້ຳ ຈັກໄປໃສລະ ອອກໃສບໍ່ຮູ້ ອອກແຂວງໃດ. ບາງຄົນກະມາຖ່າຍຮູບຫຼິ້ນເນາະ ມີແຕ່ຄົນເກົາຫຼີ ແລ້ວກະຕ່າງປະເທດ ຄົນຫວຽດນາມ ແລ້ວກະບາງຄົນກະມາຖ່າຍພຣີເວດດິງເນາະ ເຂົາເຈົ້າກະນິຍົມມາຖ່າຍຢູ່ນີ້ ຖືວ່າກະເປັນຄວາມນິຍົມຢ່າງໜຶ່ງເນາະ ຂອງຄົນຫວຽດນາມ ແລ້ວກະເປັນຈຸດເດັ່ນບ່ອນໜຶ່ງຂອງເມືອງດານັງເນາະ. ເປົ້າ ພີ່ນ້ອງ ເຮືອ ໂອ້ ເຮືອໃຫຍ່ແທ້ ຢູ່ບ້ານເຮົາບໍ່ມີເດີແບບນີ້ເນາະ ເຮືອໃຫຍ່ໆ ພີ່ນ້ອງ. ໂອ້ ເຮືອໃຫຍ່ແທ້ ຢາກຂີ່ເດ້ ເກີດມາບໍ່ເຄີຍຂີ່ເຮືອ ຢາກຂີ່ເດ້. ອັນນີ້ແມ່ນເຮືອເຂົາເຈົ້າບໍ່ໃຊ້ແລ້ວເນາະ ມີແຕ່ເຂົາເຈົ້າເຮັດຮ້ານອາຫານໃສ່ ຫຼືວ່າບ່ອນຫຼິ້ນໃສ່ເນາະ. ລອງຊອກເບິ່ງກະແຈຂອງຄົນລາວ ຊິມີຄົນລາວມາລັອກບໍ່ ຫຼືວ່າມີຄົນໄທເນາະ. ຈັກຊິມີຫຼືບໍ່ພີ່ນ້ອງເຮົາ ຄືຊິບໍ່ມີ ຄັນມີກະຄືຊິຊອກບໍ່ເຫັນເນາະ. ຂ້ອຍກະເຄີຍມາລັອກ ຈັກລັອກຢູ່ໃສແລ້ວ ບໍ່ເຫັນເລີຍ ບໍ່ຈື່ແລ້ວ. ອັນນີ້ກະຂົວມັງກອນເນາະ ຖ້າໃຜຍັງບໍ່ໄດ້ເບິ່ງມັງກອນພົ່ນໄຟພົ່ນນ້ຳ ກະເບິ່ງຄລິບຂອງຂ້ອຍເດີ ຂ້ອຍເອົາລົງຢູ່. ມັງກອນພົ່ນໄຟເນາະ ກາງຄືນມັນຊິພົ່ນໄຟ ວັນເສົາວັນທິດ ປະມານ 8 ໂມງ 9 ໂມງເນາະ ທຸກໆວັນທິດ ແລະ ວັນເສົາ ມັງກອນພົ່ນໄຟ. ອັນພຸ້ນແມ່ນຂົວປິ່ນເດີພີ່ນ້ອງ ຂົວຕົວຫັ້ນແມ່ນມັນຊິປິ່ນເວລາກາງຄືນທຸກໆມື້ເລີຍ ປະມານ 12 ໂມງກາງຄືນເນາະ ມັນຊິປິ່ນປະມານ 15 ນາທີນີ້ແຫຼະ ຕາມຂ້ອຍຈື່.